ໃນໂອກາດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5, ທ່ານ ບຸນທະວີ ສີຫາວົງ ຮອງປະທານຄະນະກຳມະການປົກຄອງນະຄອນປາກເຊ ທັງເປັນຫົວໜ້າຄະນະຊີ້ນຳການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຂອງນະຄອນປາກເຊ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຂວງຈຳປາສັກ ກ່ຽວກັບບັນຍາກາດໃນການເລືອກຕັ້ງ. ທ່ານໄດ້ກ່າວວ່າ ບັນຍາກາດໃນການເລືອກຕັ້ງທົ່ວນະຄອນປາກເຊເປັນໄປຢ່າງຄຶກຄື້ນ ແລະ ເປັນລະບຽບຮຽບຮ້ອຍ. ພົນລະເມືອງມີຄວາມຕື່ນຕົວ ແລະ ໃຫ້ຄວາມຮ່ວມມືສູງ ໂດຍໄດ້ອອກມາໃຊ້ສິດເລືອກຕັ້ງຕາມເວລາທີ່ກຳນົດ. ບັນດາໜ່ວຍປ່ອນບັດທີ່ໄດ້ຈັດຕຽມຄວາມພ້ອມດ້ານສະຖານທີ່, ອຸປະກອນ ແລະ ບຸກຄະລາກອນຢ່າງຮອບຄອບ ເພື່ອຮັບປະກັນໃຫ້ການລົງຄະແນນເປັນໄປຢ່າງໂປ່ງໃສ, ຍຸຕິທຳ ແລະ ຖືກຕ້ອງຕາມກົດໝາຍ. ນອກນັ້ນ, ຄະນະຊີ້ນຳການເລືອກຕັ້ງນະຄອນປາກເຊຍັງໄດ້ລົງກວດກາ ແລະ ຊີ້ນຳຢ່າງໃກ້ຊິດໃນທຸກໜ່ວຍປ່ອນບັດ ເພື່ອແກ້ໄຂບັນຫາທີ່ອາດຈະເກີດຂຶ້ນໃຫ້ທັນເວລາ. ຈາກການຕິດຕາມໂດຍລວມ, ການເລືອກຕັ້ງໃນຄັ້ງນີ້ດຳເນີນໄປດ້ວຍຄວາມສະດວກ ແລະ ປອດໄພ. ທ່ານ ບຸນທະວີ ສີຫາວົງ ຍັງໄດ້ສະແດງຄວາມຂອບໃຈຕໍ່ພົນລະເມືອງທຸກຊົນເຜົ່າທີ່ໄດ້ໃຫ້ຄວາມສຳຄັນ ແລະ ອອກມາປະຕິບັດສິດ ແລະ ໜ້າທີ່ພົນລະເມືອງຂອງຕົນ, ພ້ອມທັງຢືນຢັນວ່າຈະຊີ້ນຳສືບຕໍ່ສະຫຼຸບຜົນ ແລະ ລາຍງານຕາມຂັ້ນຕອນຢ່າງເປັນທາງການ. ສະບາຍດີເນາະ, ຂ້າພະເຈົ້າໃນນາມຫົວໜ້າຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ 10 ບ້ານເທດສະບານຂອງນະຄອນປາກເຊ. ຜ່ານການປ່ອນບັດເລືອກຕັ້ງມາແຕ່ມື້ເຊົ້າມາຮອດປັດຈຸບັນນີ້, ໂດຍສັງລວມແລ້ວຜູ້ມີສິດປ່ອນບັດເລືອກຕັ້ງນີ້ກະ 5,000 ກວ່າຄົນ ແລະ ມາຮອດປັດຈຸບັນນີ້ ໂດຍສະເລ່ຍໄດ້ຢູ່ 70 ເປີເຊັນແລ້ວ ໃນທົ່ວ 10 ບ້ານ 10 ໜ່ວຍປ່ອນບັດ ແລະ ເປັນ 10 ບ້ານນີ້ມີຢູ່ 11 ໜ່ວຍປ່ອນບັດ. ເຈົ້າ. ເຈົ້າ ວ່າໃນການປ່ອນບັດນີ້ມັນມີຂໍ້ສະດວກ ຂໍ້ຫຍຸ້ງຍາກ ຫຼື ບັນຫາອີ່ຫຍັງຕື່ມບໍ່ ທີ່ວ່າມັນຈະເກີດຂຶ້ນ? ໃນປັດຈຸບັນນີ້ ໂດຍພື້ນຖານແລ້ວກະຂໍ້ສະດວກກະມີຫຼາຍຢ່າງເນາະ ເພາະວ່າທາງພວກເຮົາຫັ້ນມີທັງໜ່ວຍໂຄສະນາຂອງນະຄອນປາກເຊ ແລະກະໜ່ວຍໂຄສະນາຂອງບ້ານ ທີ່ໄດ້ໂຄສະນາຢ່າງກວ້າງຂວາງທົ່ວເຖິງ ເຮັດໃຫ້ພໍ່ແມ່ປະຊາຊົນ ຫຼືວ່າຜູ້ທີ່ມີສິດປ່ອນບັດເລືອກຕັ້ງ ໄດ້ມາໃຊ້ສິດຂອງຕົນ. ສຳລັບຜູ້ທີ່ບໍ່ສາມາດມາດ້ວຍຕົນເອງ, ພວກເຮົາກໍມີໜ່ວຍເຄື່ອນທີ່ໄປຮອດໄປເຖິງ. ຂໍ້ຫຍຸ້ງຍາກນີ້ກໍຊິບໍ່ມີ ເພາະວ່າມັນກະ ປັດຈຸບັນນີ້ມັນເຄື່ອງມືທັນສະໄໝແລ້ວ, ສ່ວນຫຼາຍປະຊາຊົນ ພໍ່ແມ່ພວກເຮົາກໍຮັບຮູ້ ຜູ້ທີ່ມີສິດຮັບຮູ້ຜູ້ລົງສະໝັກເລືອກຕັ້ງຢ່າງກວ້າງຂວາງແລ້ວເນາະ. ສຳລັບການປ່ອນບັດຄັ້ງນີ້ຫັ້ນນະ ເຮົາມີມາດຕະການຄວາມປອດໄພແນວໃດແດ່? ສຳລັບມາດຕະການຄວາມປອດໄພໂດຍທົ່ວໄປແລ້ວ ພວກເຮົາກໍອີງໃສ່ແຈ້ງການອັນລວມຂອງແຂວງ ຂອງນະຄອນ ແລະ ເລັ່ງໃສ່ໃຫ້ບັນດາ ປກສ ປກຊ ທີ່ປະຈຳຢູ່ແຕ່ລະບ້ານ ແລະ ກໍຄືກອງຫຼອນບ້ານ ສົມທົບກັບກຳລັງຂອງກອງຫຼອນ ຂອງເຈົ້າໜ້າທີ່ ປກສ ນະຄອນເຮົາ ລົງເຂົ້າປະຈຳຈຸດກວດ ຈຸດໜ່ວຍປ່ອນບັດເລືອກຕັ້ງຕັ້ງແຕ່ແລງວານນີ້ເນາະ ແລະ ສ່ວນຍາມປົກກະຕິ ຖືວ່າເຮົາໄດ້ເຮັດຈັດຕັ້ງປົກກະຕິຢູ່ແລ້ວ ຈຶ່ງເຮັດໃຫ້ຄວາມສະຫງົບປອດໄພຂອງເຮົາຮັບປະກັນໄດ້ 100 ເປີເຊັນ. ສຳລັບການເລືອກຕັ້ງເນາະ ເພື່ອຮັບປະກັນໃຫ້ມັນໄດ້ 400 ເນາະ 400 ນີ້ ນັບແຕ່ນີ້ໄປ ໂດຍສະເພາະຜູ້ທີ່ຍັງບໍ່ທັນໄດ້ມາປ່ອນບັດນີ້ ຍັງຢູ່ 30 ເປີເຊັນ ພວກເຮົາຈະໄດ້ໂຄສະນາ ສືບຕໍ່ໂຄສະນາ ແລະ ໜ່ວຍເຄື່ອນທີ່ພວກເຮົາຈະລົງໄປຮອດໄປເຖິງ ສຳລັບຜູ້ທີ່ບໍ່ສາມາດມາດ້ວຍຕົນເອງ ຖືວ່າໃຫ້ຮັບປະກັນ 400 ເປີເຊັນ ຜູ້ທີ່ມີສິດປ່ອນບັດເລືອກຕັ້ງກໍໃຫ້ມາ ແລະ ໃຊ້ສິດຂອງຕົນ 100 ເປີເຊັນ ຜູ້ທີ່ມີສິດແລ້ວກໍຕ້ອງໄດ້ນຳເອົາຜູ້ກ່ຽວມາໃຊ້ສິດຂອງຕົນໄດ້ 100 ເປີເຊັນ ແລະ ກໍສາມາດຮັກສາຄວາມສະຫງົບປອດໄພ 100 ເປີເຊັນ ເຖິງບັດຕາຍ ແລະ ກໍບໍ່ໃຫ້ມີ 100 ເປີເຊັນ.